FC ຈາກປະເທດໄທເນາະ ທີ່ເພິ່ນໄດ້ຊ່ອຍເຫຼືອຕອນເພິ່ນເຈັບເປັນຕອນນັ້ນ ແລ້ວກະເພິ່ນໄດ້ຍິນຂ່າວວ່າເພິ່ນເສແລ້ວ ແລ້ວກະເພິ່ນກະຂໍເຮັດບຸນນຳເພິ່ນ 500 ບາດເນາະ. ເຮັດທານນຳ 500 ບາດແລ້ວ ເຈົ້າມັນເຈົ້ານີ້ແລ້ວ ເຮົາຄືເຖິງເພິ່ນຜູ້ເຈັບປ່ວຍຕາຍແລ້ວ ເຮົາບຸນນຳກຸສົນແລ້ວ ເຮົາເຈົ້າຢູ່ດີມີແຮງເດີ ບຸນໝັ້ນຂວັນຍືນເດີ. ກັນ ຄາງົວຈັກໂຕນີ້ນະ? ໂຕໜຶ່ງ ໂຕໜຶ່ງ ແມ່ບັກໃຫຍ່ໜຶ່ງ. ຄາງົວໂຕໜຶ່ງ ແມ່ບັກໃຫຍ່ພີ່ນ້ອງ ກິນນຳກັນເນາະ. ເຂົ້າປຸ້ນ 30,000 30,000 ກີບໄດ໋ ແມ່ນ 30,000 ບາດໄດ໋ພີ່ນ້ອງ. ຕອນນີ້ກໍມາທີ່ເພິ່ນເປັນຄາເຟເນາະ ມາແຈກ. ສະບາຍດີ ສະບາຍດີ. ຕອນນີ້ກໍມາຮອດເຮືອນແມ່ເຖົ້າເນາະ ກັບຜັກແດ່ ຜັກດິນຜັກໃສ່ ເອົາຫັກຕ້ອມ. ນີ້ມາໝົດແຈກເນາະ ມາໝົດແຈກນຳ ມາເຖົ້າເລັກ ມາຮອດເທິງສັງຄະທານ ສັງຄະທານນັ້ນ ນຳລູກໃພ້ເພິ່ນເນາະ ທີ່ຊາວພູໄທ ແລ້ວກະທີ່ FC ໄດ້ຊ່ອຍເຫຼືອນັ້ນແຫຼະເນາະ ເພິ່ນກະໄດ້ເສຍຊີວິດແລ້ວເນາະ. ແມ່ຍາງແດ່ ນີ້ກະຍາເທບໂຕແດ່ ທາງຜັກທາງຫຍ້າໄດ້ເຮີ້ຍ ເຕັມທີ່ຢູ່ແຖວນີ້ໄດ໋. ພໍດີມີ FC ທີ່ເພິ່ນຊ່ອຍເຫຼືອຕອນນັ້ນ ເພິ່ນອັນນອນເຈັບນະເດ້ FC ຈາກສະໝຸດປາການນະ ເພິ່ນກະໄດ້ຂ່າວແລ້ວ ເພິ່ນກະຝາກເຮັດບຸນນຳ ເພິ່ນວ່າ ເພິ່ນສົ່ງມານຳຂ້ອຍ 500 ບາດ. FC ຈາກປະເທດໄທເນາະ ທີ່ເພິ່ນໄດ້ຊ່ອຍເຫຼືອຕອນເພິ່ນເຈັບເປັນຕອນນັ້ນ ແລ້ວກະເພິ່ນໄດ້ຍິນຂ່າວວ່າເພິ່ນເສແລ້ວ ແລ້ວກະເພິ່ນກະຂໍເຮັດບຸນນຳເພິ່ນ 500 ບາດເນາະ. ເຮັດທານນຳ 500 ບາດແລ້ວ ເຈົ້າມັນເຈົ້ານີ້ແລ້ວ ເຮົາຄືເຖິງເພິ່ນຜູ້ເຈັບປ່ວຍຕາຍແລ້ວ ເຮົາບຸນນຳກຸສົນແລ້ວ ເຮົາເຈົ້າຢູ່ດີມີແຮງເດີ ບຸນໝັ້ນຂວັນຍືນເດີ ຢູ່ດີມີແຮງຢູ່ພຸ້ນກະໄດ້. ແມ່ນ ແມ່ຍາຍບົວນີ້ກະເຮີ້ຍຢູ່ດີມີແຮງຄືກັນ ຂອບມົກຂອບໃຈຫຼາຍໆເດີ ສາທຸ ສາທຸ. ແລ້ວ ແລ້ວ ທາງຜູ້ໄທກໍໄດ້ມາໂມທະນາ ຫຼືວ່າກິນທານນຳເພິ່ນເນາະ ບ້ານຊາວຜູ້ໄທເອີ້ນ ຢູ່ທີ່ບ້ານນາຕ້າຍ ເມືອງຈຳພອນ ແຂວງສະຫວັນນະເຂດເນາະ. ຍາດພີ່ນ້ອງກໍມາຫຼາຍໆ ຊາວຜູ້ໄທກໍມາກັບແມ່ເຖົ້າເນາະ ແມ່ເຖົ້າກໍ ທີ່ຊາວຜູ້ໄທໄດ້ໄປຖ່າຍອັນນ້ອງສາວເພິ່ນເນາະ ເອື້ອຍແຕັນນະ ທີ່ລູກເພິ່ນພິການນະເນາະ ເອື້ອຍເພິ່ນ. ແມ່ນ ລົມແຮງໆ ມື້ນີ້ນະ ລົມແຮງແທ້ໃດ໋ພີ່ນ້ອງ ເພິ່ນກໍຈົນເພິ່ນກໍຢູ່ນາເນາະ. ເຈົ້າ ເຈົ້າ ຢູ່ທາງບ້ານຊາວຜູ້ໄທແບບ ຖ້າເພິ່ນນັ້ນແຈກ ຫຼືວ່າມາໂມທະນາກິນທານເນາະ ເພິ່ນກໍຊິມີຂັນຫ້າຮັບຕ້ອນ ແລ້ວກໍເຢັນເຫຼົ້າເຢັນຢາເນາະ ເປັນປະເພນີ ຮັບຕ້ອນເຢັນເຫຼົ້າເຢັນຢາ. ສັງຄະທານບໍ? ອໍ ສັງຄະທານເນາະ ສັງຄະທານ ກໍຊິມີເຂົ້າ ໃສ່ດອກໄມ້ ໃສ່ປັດໄຈເນາະ ຕາມແຕ່ຜູ້ມີ ຜູ້ມີໜ້ອຍມີຫຼາຍ. ມີຜັກ ດຽວເຂົາເອົາລົງ. ຊາວຜູ້ໄທກໍມີຜັກແດ່ມາຊ່ອຍ ມີໝາກຫຸ່ງແດ່ ຫຼາຍສິ່ງຫຼາຍຢ່າງເນາະພີ່ນ້ອງ ມາຊ່ອຍເຫຼືອກັນ. ເຂົ້າກະເຂົ້າ ແລ້ວກະຂຸດໜ້າເຂົ້າຫຼັງ ຖ້າມີນ້ຳຂຸດຕາບອດຕາໂຫຼໄດ້ກະປານນີ້ເບິ່ງ. ເຈົ້າ. ລ້ຽງຫຼານຄຳພ້າແລ້ວນະລູກເອີຍ. ເຈົ້າ ເພິ່ນມາຊ່ອຍກະບຸນໝັ້ນຂວັນຍືນ. ເພິ່ນເສຕັ້ງແຕ່ເຫິງລະບໍ່? ເສນັ້ນໄດ້ທິດໜຶ່ງແລ້ວເດ້. ໂອ້ ປົງໃນວັນພະຫັດ. ເຈົ້າ ເຈົ້າ ຕອນປົງພໍດີສາວຜູ້ໄທວ່າຊິໄປແລ້ວແຫຼະ ສາວຜູ້ໄທຍ່າເວເນາະ ແມ່ເພິ່ນກໍໄປເວໄປອັນນັ້ນເນາະ ສາວຜູ້ໄທກໍໄດ້ເບິ່ງລູກຢູ່ເຮືອນ ກໍເລີຍບໍ່ໄດ້ຂ່າວໃຫ້ FC ຮູ້ເນາະ ກໍຂໍໂທດຂໍອະໄພນຳເດີ. ມື້ນີ້ກໍ ເຮົາຜູ້ດຽວນີ້ ຄົນຄຸບໜ້າຂວາຫຼັງເພິ່ນກະຈັກເຮັດແນວໃດແຫຼະ. ແມ່ນ ສູ້ໆ ແມ່ເຖົ້າ. ເຫັນຜູ້ນີ້ແຫຼະ ຜູ້ເຫັນໃນໂທລະສັບນີ້ແຫຼະ. ແມ່ນ ຈັ່ງໃດກໍສູ້ໆເດີ FC ທີ່ຄອຍຊ່ວຍກໍ ເລກຫົກໂຕເດີ ຮອດຕະລີເບີ 1 ໂລດ ລາງວັນທີ 1 ເດີລູກເອີຍ. ສາທຸ. ກຳລັງເຮັດຫ້ອງກິນເນາະພີ່ນ້ອງ ເຮັດກິນຊິກິນ ເຮັດກິນຊິກິນເພນ ປ້າ ລາບປາບໍ່ນີ້ນະ ລາບປາ ລາບປາ ລາບປາພີ່ນ້ອງ ລາບປາເພິ່ນນີ້ນະ ລາບປາເກັດແລບ ປາເກັດແລບ ປານິນທອງ ປານິນຄຳ ມີຄົບຊຸດປາ ລວມປາລວມມິດ ແມ່ນ ລາບໜຽວພີ່ນ້ອງ ລາບດິບເດ້ເນາະ. ລາບດິບ ຜູ້ມັກກິນດິບກໍກິນ ຜູ້ບໍ່ມັກກໍຂົ້ວເອົາ ຜູ້ບໍ່ມັກກໍຂົ້ວເອົາ. ມື້ນີ້ບັນຍາກາດດີດີພີ່ນ້ອງເອີຍ ລົມເຢັນສະບາຍ ລົມແຮງຂະໜາດເລີຍ. ເປັນຕາແຊບອີ່ຫຼີນະພີ່ນ້ອງ ມາກິນນຳກັນເດີ ມື້ນີ້ນະ ມື້ແຈກ ມື້ສັງຄະທານບໍ່? ສັງຄະທານ ສັງຄະທານນຳ ຊື່ລາວແນວເລີ ນາງມວຍ ຊື່ເອື້ອຍມວຍ ມວຍ ອໍ ຊື່ມວຍ ນາງມວຍ. ມາຖ່າຍຄລິບມາຊ່ອຍເຫຼືອລາວຕະຫຼອດນະ ມີຈັກຊື່ລາວ ຮູ້ຈັກແຕ່ຊື່ອັນລູກໃພ້ອັນແມ່ເຖົ້າເລັກ ພີ່ນ້ອງເອີຍ. ເປັນຕາແຊບອີ່ຫຼີນະ ຍາດພີ່ນ້ອງກໍມາຊ່ອຍງານຫຼາຍໆ ໂອ້ຍ ອົບອຸ່ນເລີຍພີ່ນ້ອງ. ນີ້ໆ ໄປຍົກໄປ ມີແຕ່ກ້ອຍປາ ລາບປາ ພີ່ນ້ອງເອີຍ ກ້ອຍດິບ ກ້ອຍສຸກ ຕົ້ມປູ ຕົ້ມປາ ຜັກຂີ້ນິນ ຜັກກາດ ແກມ ມາກິນເຂົ້າທ່ຽງນຳກັນ. ເອົາເດີ ເບິ່ງເດີ ພໍຢູ່ພໍກິນເດີ. ອົບອຸ່ນຫຼາຍຄົນ. ຍົກໄປບາດນີ້. ປາ ລາບຊີ້ນງົວບໍ່? ຜັກລາບຊີ້ນງົວພີ່ນ້ອງ ມາເດີ ມາກິນລາບຊີ້ນງົວນຳກັນ. ຂ້າງົວຈັກໂຕນີ້ນະ? ໂຕໜຶ່ງ ໂຕໜຶ່ງ ແມ່ບັກໃຫຍ່ໜຶ່ງ. ປາ ຂ້າງົວໂຕໜຶ່ງ ແມ່ບັກໃຫຍ່ພີ່ນ້ອງ. ມາກິນນຳກັນເນາະ ເປັນງານດອງ ງານເຮືອນດີ ງານແຈກ ງານບຸນເນາະ ທາງບ້ານສາວຜູ້ໄທຈະແບບລົ້ມງົວເນາະ ເປັນປະເພນີ ຫຼືວ່າຫຍັງກໍບໍ່ຮູ້ເນາະ ສ່ວນມາກຈະນິຍົມລົ້ມງົວ. ອັນນີ້ເພິ່ນລວກ ລວກແລ້ວກໍມາຜັກ ຜັກແລ້ວກໍເປັນລາບ ລາບກ້ອຍເນາະ. ທາງນີ້ກໍໜຶ້ງເຂົ້າໜຶ້ງນ້ຳ ເຮັດນ້ຳເຂົ້າປຸ້ນນຳພີ່ນ້ອງ. ທັງຕົ້ມນຳເນາະ ມີທັງລາບສຸກ ແລ້ວກະຕົ້ມເຕັມໝໍ້ໃຫຍ່ໆເລີຍ. ອັນນີ້ກະໜຶ້ງເຂົ້າ ອັນນີ້ເຮັດນ້ຳເຂົ້າປຸ້ນຈ້າ ນ້ຳຂະໜົມຈີນ ກຳລັງຄ້າງເລີຍທຸກຄົນ. ມີຫຼາຍຢ່າງເນາະ ມີທັງຂະໜົມຈີນ ນ້ຳຢາ ມີທັງລາບງົວ. ຕອນນີ້ຄືຕົກແລງມາເນາະ ເພິ່ນກະລົ້ມງົວ ແລ້ວກະຊິເຮັດລາບງົວ ແລ້ວກະມີເຂົ້າປຸ້ນ ຫຼືວ່າໜົມຈີນ ນ້ຳຢາກະທິເນາະ ພີ່ນ້ອງ ທີ່ໄດ້ຍໍແຂກຍໍຄົນຕອນຄ່ຳໆ ຕອນແລງໆເນາະ ຜູ້ຄົນເພິ່ນມາໂມບຸນເນາະ. ຂະໜົມຈີນກະນ້ຳເຂັ້ມຂຸ້ນ ນ້ຳເຂັ້ມຂຸ້ນ ມັນໆ ແຊບໆ. ເຂົ້າປຸ້ນ 30,000 30,000 ກີບໄດ໋ ບໍ່ແມ່ນ 30,000 ບາດເດີພີ່ນ້ອງ. ມີໄດ້ອັນ ມີໄດ້ກະໂສ້ເດີ. ມັນໆເດ້ ມີທັງຂະໜົມຈີນນ້ຳຢາ ແລ້ວກະມີທັງລາບ ລາບກ້ອຍຊອຍຈຸ ພີ່ນ້ອງເອີຍນີ້. ບິ່ງແນ່ ຄົນນ້ອຍໆກິນເຂົ້າປຸ້ນເຕັມຖ້ວຍນີ້ ນີ້ ເບິ່ງ ເບິ່ງ ເຫັນບໍ່? ແນ່ພີ່ນ້ອງ ເຄີຍຮູ້ເຄີຍເຫັນບໍ່ ຄົນນີ້ນັ້ນ ກິນເຂົ້າປຸ້ນຈົນຊອດຖ້ວຍ. ແລ້ວຊິໃສ່ກະຊາມີແຕ່ໜ້ອຍນີ້ ແຊບຂະໜາດພີ່ນ້ອງ. ສົດ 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 ສົດໃຫ້ເບິ່ງແດ່ ສົດໃຫ້ FC ເບິ່ງແດ່ ອາຍຄົນ ສົດໃຫ້ FC ເບິ່ງແດ່ ຕາສະຫຼຸກ ສົດຄຳຕາໂຕໆ ວ້າຍ ແຕ່ແຊບອີ່ຫຼີນະ. ມັນບໍ່? ອະລ່ອຍ ມັນບໍ່? ນີ້ ແມ່ຊູນີ້ ທັງເຊີ ທັງກະທິ ເຊີ ທັງໝາກພ້າວ ເອົາມາອີກແກງ ລາບ ຖ້ວຍໜຶ່ງ ລາບສຸກ ນີ້ເດີຄູ່ ນັ້ນເດີຄູ່ ເດີຄູ່. ຕອນນີ້ກະເປັນເວລາ 4-5 ໂມງແລງເນາະພີ່ນ້ອງ ກະຍາດພີ່ນ້ອງກະກະກຽມມາ ແລ້ວກະຍໍພາເຂົ້າພານ້ຳຕ້ອນຮັບເພິ່ນທີ່ມາແປະມາໂມບຸນເນາະ. ສຳລັບຄລິບນີ້ກະສາວຜູ້ໄທກະຊິຂໍຈົບໄວ້ພຽງເທົ່ານີ້ເດີ. ຂອບຄຸນ FC ທຸກໆຄົນທຸກໆທ່ານທີ່ຄອຍຕິດຕາມ ແລະ ໃຫ້ກຳລັງໃຈສາວຜູ້ໄທເນາະ ຄອຍຊັບພອດຕະຫຼອດມາ. ຂອບຄຸນຄ່ະ.